ເຄ ສະບາຍດີ. ສະບາຍດີ. ແນະນຳຕົວກ່ອນ ຊື່ ສະບາຍດີເນາະ ຊື່ແຈັກກີ້ ອາວອຍ ຂອງສະຫວັນເນາະ. ອາວອຍ ດຽວນີ້ເຮັດຫຍັງຢູ່ໃສ? ດຽວນີ້ກະເປັນຊ່າງພາບຟຣີແລນຢູ່ໃນຕົວເມືອງຫຼວງພະບາງ. ໂອເຄ ຢາກຖາມ ເອີ້ນອາວອຍເອົາເນາະ ເພາະວ່າ ໄດ້ ໄດ້ ເອີ້ນອາວອຍ ເອີ້ນອາວອຍກັນ. ຢາກຖາມ ອາວອຍເຄີຍໄປ ມີໂອກາດໄປປະເທດໄທຈັກຄັ້ງ? ເຄີຍໄປກະຫຼາຍຄັ້ງເນາະ ແລ້ວກະ ແຕ່ສ່ວນຫຼາຍ ສ່ວນໃຫຍ່ໆຈະແມ່ນໄປຂອນແກ່ນ ໄປຂອນແກ່ນກະສາມສີ່ຄັ້ງ. ແລ້ວກະໄປກຸງເທບ ໄປກຸງເທບສອງຄັ້ງ ແລ້ວກະໄດ້ມີໂອກາດໄປຫຼິ້ນທີ່ພັດທະຍາເທື່ອໜຶ່ງ. ຄືແຕ່ກີ້ນີ້ ເຮົາເຄີຍຄິດບໍ່ວ່າໃນຄັ້ງໜຶ່ງຈະໄດ້ມີໂອກາດໄປປະເທດໄທເນາະ ຕອນແຕ່ກີ້ນະ? ກະບໍ່ເຄີຍຄິດເລີຍວ່າເຮົາຊິມີໂອກາດໄດ້ໄປ ແຕ່ກະຫວັງວ່າຕົວເອງຊິໄດ້ໄປ ແລ້ວກະຫວັງອີກຢ່າງໜຶ່ງກະຢາກພາຄອບຄົວໄປ ແຕ່ກະຍັງບໍ່ໄດ້ພາຄອບຄົວໄປເທື່ອ. ແຕ່ດຽວນີ້ກະມີແຕ່ໄປຄົນດຽວກ່ອນ. ໂອເຄ ຢາກຖາມປະສົບການວ່າ ການທີ່ວ່າໄດ້ມີໂອກາດໄປປະເທດໄທເນາະ ຄືກຸງເທບມະຫານະຄອນນີ້ ເປັນຄັ້ງທີເທົ່າໃດທີ່ວ່າໄດ້ມີໂອກາດໄປຕອນນັ້ນ? ຕອນຄັ້ງແລກທີ່ໄປນີ້ຮູ້ສຶກແນວໃດ? ຄັ້ງແລກທີ່ໄປກະຂ້າມດ່ານເທື່ອແລກເນາະ ກະຮູ້ສຶກດີໃຈ. ຕອນນັ້ນຈະແມ່ນໄປກ່ຽວກັບງານເທດສະການໜັງສັ້ນເມືອງແຄນ. ເປັນຄັ້ງແລກ ທີ່ເຮົາໄປນຳກັນເນາະ ທີ່ ຂ້າມປະເທດໄປເລີຍ ທີ່ອອກຈາກປະເທດ ທີ່ເດີນທາງໄກແຫຼະ. ອອກໄປກະບໍ່ຮູ້ວ່າມັນຊິເປັນແນວໃດ ກະດີແຕ່ມີຜູ້ພາໄປ ຄັນຖ້າໄປຜູ້ດຽວກະບໍ່ຮູ້ຊິເຮັດແນວໃດຄືກັນ. ຕອນນັ້ນຍັງຈື່ໄດ້ແມ່ນອ້າຍກັບໂຕເນາະ ເຮົາໄປນຳລົດອັນເກັງ ອັນສ່ວນຕົວຂອງເຂົາເຈົ້ານະ. ແມ່ນ. ຕອນນັ້ນໄປ ຕອນທີ່ນັ່ງລົດໄປກຸງເທບນີ້ ຮູ້ສຶກວ່າເປັນແນວໃດຕອນນັ້ນ? ຕອນນັ້ນກະຮູ້ສຶກວ່າ ເຄີຍຄິດບໍ່ວ່າຈະໄປປຸບຈະເຈີຫຍັງແດ່ຊີ້ ຕອນນັ້ນ? ກະແນ່ນອນແຫຼະ ເມືອງໃຫຍ່ ລົດຕິດ ຄົນຫຼາຍມະຫາສານ ເຈີຜູ້ຄົນຫຼາຍໆແບບ ເຈີອີ່ຫຍັງໃໝ່ໆ ຕ່າງຈາກບ້ານເຮົາ ມັນກໍຈະເປັນສະໄຕຂອງບ້ານເຮືອນ ກໍຈະຕ່າງຈາກບ້ານເຮົາ ມັນກໍເປັນອີກມຸມໜຶ່ງທີ່ເຮັດໃຫ້ເຮົາເປັນປະສົບການຊີວິດ. ແລ້ວຕອນທີ່ເຮົາຈະໄປກຸງເທບ ເຮົາເຄີຍຄິດໃນໃຈບໍ່ວ່າ ເອະ ພາບໃນກຸງເທບຢູ່ໃນຫົວເຮົາກັບເຮົາໄປເຫັນຕົວຈິງເນຍ ມັນເປັນແນວໃດ? ຕອນທີ່ພາບໃນຫົວກຸງເທບ ມັນຈິນຕະນາການຕອນນັ້ນມັນເປັນແນວໃດ? ຕອນທີ່ບໍ່ທັນໄດ້ໄປເຫັນເທື່ອ. ພາບໃນຈິນຕະນາການກະ ມັນເປັນເມືອງໃຫຍ່ ລົດແລ່ນໄປແລ່ນມາຫຼາຍ ລົດຕິດ ຜູ້ຄົນໃຊ້ຊີວິດກະແບບມີຄວາມວຸ່ນວາຍ ແຕ່ກະຈະມີກຸ່ມທີ່ໂອເຄກັບການໃຊ້ຊີວິດນັ້ນ ແລ້ວກະກຸ່ມຄົນທີ່ອາດຈະເບື່ອໂລກກັບການໃຊ້ຊີວິດນັ້ນກະມີ. ແລ້ວສິ່ງທີ່ຕອນໄປກຸງເທບ ເຮົາເຄີຍຄິດບໍ່ວ່າຢາກຊິເຫັນຫຍັງກ່ອນໝູ່ ຕອນທີ່ວ່າຈະໄປຕອນນັ້ນ? ຢາກໄປເຫັນ ຢາກໄປສຳຜັດຫຍັງກ່ອນໝູ່ຕອນນັ້ນ? ຢາກໄປກຸງເທບ ຢາກສຳຜັດກ່ອນໝູ່ແມ່ນຢາກໄປຮ້ານອຸປະກອນຂາຍກ້ອງ. ເພາະວ່າຫຍັງ? ເພາະວ່າມີຫຼາຍອັນທີ່ເຮົາຢາກເຫັນ ຢາກຮຽນຮູ້ ຢາກສຶກສາກ່ຽວກັບວຽກທີ່ເຮົາໄດ້ໃຊ້ງານ ອຸປະກອນທີ່ເຮົາຄິດວ່າອາດຈະໄດ້ໃຊ້ໃນອະນາຄົດ. ເຮົາກໍເລີຍວ່າເປັນອັນແລກທີ່ຢາກເຫັນ ເຖິງວ່າຊິບໍ່ມີເງິນໄປຊື້ ແຕ່ກະໄດ້ເຫັນ ໄດ້ຮຽນຮູ້ ໄດ້ສຶກສາຕົວຈິງ ມັນກະໜ້າຈະດີໃຈ. ເພາະວ່າຫຍັງຕອນນັ້ນຈຶ່ງຄິດວ່າຢາກເຂົ້າໄປເບິ່ງອຸປະກອນກ່ອນ? ຄືປັດຈຸບັນຄືອາວອຍເຮັດອາຊີບເປັນຟຣີແລນເນາະ. ແມ່ນ ເພາະວ່າປັດຈຸບັນເຮັດອັນນ່າ ເປັນຊ່າງພາບຟຣີແລນ ປະຈຳຢູ່ໃນຕົວເມືອງຫຼວງພະບາງ. ຄິດວ່າມັນພິເສດແນວໃດ ຄັນວ່າໄປແລ້ວເຮົາຈະໄປເຫັນບ່ອນເຂົາຂາຍເຄື່ອງອຸປະກອນ? ຄິດວ່າ ມີອັນລະ ມີ ຢ່າງໜ້ອຍກະ ຖ້າເຮົາໄດ້ເຫັນຕົວຈິງ ເຮົາກະໜ້າຈະຮູ້ວ່າເຮົາຊິກັບມາແລ້ວ ບັດເວລາທີ່ເຮົາໄດ້ໃຊ້ກັບອຸປະກອນຕົວຈິງມັນນັ້ນ ເຮົາຊິໃຊ້ໄປໃນທິດທາງໃດ ໃຫ້ມັນເກີດປະໂຫຍດຕໍ່ເຮົາຫຼາຍທີ່ສຸດ. ແລ້ວບັດນີ້ຄືໄປຮອດກຸງເທບປັບ ແລ້ວພໍໄດ້ໄປເຫັນ ບັດນີ້ຄືຜູ້ຄົນຢູ່ປະເທດໄທເນາະ ຄືຕາມອາວອຍໄດ້ໄປສຳຜັດຕາມຜູ້ຄົນຢູ່ປະເທດໄທເນຍ ຮູ້ສຶກວ່າເຂົາເຈົ້າເປັນແນວໃດ? ເຂົາເຈົ້າກະ ຄົນສ່ວນຫຼາຍກະໃຈດີເດ້ ກະເວົ້າມ່ວນ ກະສື່ສານໂດຍການທັກທາຍ. ຄົນໄທກະຈະຕ່າງກັນແຄ່ ຄຳເວົ້າຊື່ໆ ກັບຄົນໄທກັບຄົນລາວ ຄົນຫຼວງພະບາງເຮົາ ແຕ່ຕ່າງແຕ່ສຳນຽງ ແຕ່ວ່າທັດສະນະຄະຕິເຂົາເຈົ້າກະໃຈດີຄືກັນ. ຄືຕາມປະສົບການຕອນທີ່ໄປກຸງເທບຕອນນັ້ນ ແລ້ວການທີ່ໄດ້ໄປຍ່າງຫຼິ້ນຢູ່ພັດທະຍາ ຢູ່ທະເລ ອັນນັ້ນເປັນຄັ້ງທຳອິດໃນຊີວິດບໍ່ ທີ່ວ່າໄດ້ໄປສຳຜັດນ້ຳທະເລ? ແມ່ນ ກໍຄັ້ງທຳອິດເລີຍ ແລ້ວກໍໂຄດຮູ້ສຶກດີໃຈເລີຍ ໂອ້ ບໍ່ຄິດວ່າຊິໄດ້ມາຮອດພັດທະຍາ ແລ້ວກໍອັນດັບແລກເລີຍ ບໍ່ຄິດວ່າຊິມາຮອດກຸງເທບ ແລ້ວທີສອງກໍແມ່ນບໍ່ຄິດວ່າຊິມາຮອດພັດທະຍາ ບໍ່ຄິດຊິໄດ້ມາຮອດ ເຫັນຮອດທະເລຄັ້ງແລກ. ຕອນນັ້ນເປັນຫຍັງເດວະ ຕອນນັ້ນນະ? ແກ້ເສື້ອຍ່າງ. ແມ່ນ ຕອນນັ້ນກໍແກ້ເສື້ອເລາະຍ່າງໄປຍ່າງມາ. ຟີລຕອນນັ້ນເປັນຈັ່ງໃດວະ? ຟີລ ຕອນນັ້ນ ຕອນນັ້ນບໍ່ມີຄົນແດ່ ກໍແກ້ເສື້ອເລາະໄປຍ່າງ ຟີລແບບບໍ່ເຄີຍເຫັນນ້ຳທະເລ ມັນຮູ້ສຶກ ອາບນ້ຳ ມັນຮູ້ສຶກ ຟີລແບບອາບນ້ຳຄານ. ໂອ້ ແມ່ນລະ ເອີຍ ມັນຮູ້ສຶກແນວໃດວະ? ຟີລຕອນນັ້ນນະ ຄັນຢູ່ບ້ານເຮົາກໍເປັນອາບນ້ຳຄານ ອາບນ້ຳຄານ ນ້ຳຂອງ. ບ້ານເຮົາບໍ່ມີທະເລ ກໍມີແຕ່ນ້ຳຄານ ນ້ຳຂອງ. ແລ້ວຕອນນັ້ນຮູ້ສຶກແນວໃດວະ? ຕອນທີ່ແບບໄປຍ່າງຢູ່ທະເລລະ ຮູ້ສຶກຈັ່ງໃດ? ຮູ້ສຶກວ່າ ອໍ ມັນໂລ່ງເລີຍ ມັນມີລົມ ລົມເຢັນ ແລ້ວກະຢຽບຊາຍ ມັນຜ່ອນຄາຍ ບໍ່ໄດ້ຄິດຫຍັງຫຼາຍ. ຮູ້ສຶກວ່າເປັນບັນຍາກາດໃໝ່ໆທີ່ເຮົາບໍ່ເຄີຍເຫັນ ແລ້ວມັນຮູ້ສຶກຮ່າງກາຍມັນ ໄດ້ພັກຜ່ອນ. ໂອເຄ ແມ່ນ ຮ່າງກາຍໄດ້ພັກຜ່ອນກັບວິວນີ້ ດີໃຈ. ເລື່ອງຄ່າໃຊ້ຈ່າຍຢູ່ທີ່ປະເທດໄທນີ້ ຄິດວ່າແພງບໍ່ ຫຼືວ່າສູງບໍ່ ຄັນຖ້າທຽບໃສ່ບ້ານເຮົາ ການດຳລົງຊີວິດຢູ່ພຸ້ນ? ກໍຄັນຖ້າເປັນກຸ່ມນ້ອຍໆ ມັນກະຈະບໍ່ໄດ້ຕ່າງກັນຫຼາຍ. ແຕ່ຖ້າເປັນມູນຄ່າສູງ ເປັນມູນຄ່າຫຼັກພັນຂຶ້ນ ມັນກະຈະເປັນເລີ່ມສູງຂຶ້ນລະ. ແຕ່ວ່າຖ້າເປັນຫຼັກຮ້ອຍຊີ້ ມັນກະ ລາຄາມັນກັບບ້ານເຮົາມັນກະບໍ່ໄດ້ຕ່າງກັນຫຼາຍ. ຖ້າໄປທຽບ 50 ບາດກັບບ້ານເຮົາກະ ມັນກະໃກ້ໆກັນ. ຄ່າຄອງຊີບໂດຍ ຄ່າຄອງຊີບບ້ານເຮົາໃນປັດຈຸບັນເລີຍ. ແລ້ວຄືຕອນທີ່ອາວອຍໄປ ກໍວ່າໄປໃຊ້ຊີວິດຢູ່ໄທ ຕອນນັ້ນປະມານຈັກເດືອນເກາະ? ຕອນນັ້ນແມ່ນ ເຂດອີສານເຮົາ ແຖວຂອນແກ່ນ ໄປ 3 ເດືອນເນາະ. ແມ່ນ ໄປຂອນແກ່ນເທື່ອທີສາມ. ໄປຝຶກງານ ໄປລົງປະສົບການ ໄປຝຶກງານນຳມະຫາວິທະຍາໄລມະຫາມົງກຸດ. ຢູ່ທີ່ຂອນແກ່ນ ມີເຂດອີສານ. ຄືຢູ່ຫັ້ນເລີຍ ຄືວອຍກໍຊິໄດ້ຮູ້ເລີຍວ່າ ລາວ ຄັນຖ້າວ່າຄິດວ່າມີໂອກາດໄດ້ເຮັດວຽກຢູ່ທີ່ໄທ ອາວອຍຄິດວ່າຢາກເຮັດບໍ່ ຫຼືວ່າຄິດວ່າແນວໃດ ນະຕອນນັ້ນນະ? ຖ້າຄິດວ່າໄດ້ເຮັດວຽກຢູ່ໄທ ມັນກໍດີ ແຕ່ວ່າມັນກໍເປັນຄວາມທ້າທາຍທີ່ເຮົາຈະໄປຫາປະສົບການ ແລ້ວກໍຫາຄວາມຮູ້ໃໝ່ໆ. ແຕ່ມັນກໍຕ້ອງພະຍາຍາມຫຼາຍ ມັນມີການແຂ່ງຂັນສູງ. ແຕ່ສຳລັບຕົວເຮົາແລ້ວ ເຮົາຢາກຢູ່ບ້ານຫຼາຍກວ່າ ເພາະວ່າບ້ານເຮົາຢູ່ໃສມັນກໍບໍ່ດີຄືບ້ານເຮົາ. ບ້ານເຮົາມັນສຸກໃຈກວ່າ ມັນສະບາຍໃຈກວ່າ. ແລ້ວບັດນີ້ເລື່ອງຄ່າໃຊ້ຈ່າຍເດ ຢູ່ທາງພຸ້ນນີ້ ຄ່າໃຊ້ຈ່າຍນີ້ ຕົວຢ່າງວ່າເງິນ 1000 ບາດ ຄຸ້ມຈະໄປປະມານຈັກມື້ ຕອນທີ່ຢູ່ຕອນນັ້ນ? ຢູ່ຕອນນັ້ນກະຈະກຸ້ມຢູ່ປະມານອາທິດໜຶ່ງ. ອາທິດໜຶ່ງ ໄດ້ກິນເຂົ້າ ສ່ວນຫຼາຍ ກະ ຄາບເທົ່າໃດຕອນນັ້ນ ຕອນທີ່ກິນຕອນນັ້ນ? ຄາບໜຶ່ງກະປະມານ 100 ບາດ. 100 ບາດຕໍ່ຄາບ. ແມ່ນ ຕໍ່ຄາບໜຶ່ງໄດ໋. ຕໍ່ຄາບໜຶ່ງ ຄ້າຍໆແບບເປັນຄາບເຊົ້າ. ແມ່ນ ຄາບໜຶ່ງ. ຄາບໜຶ່ງ 100 ບາດ. ຕອນນັ້ນກິນເຂົ້າກະປະມານ ກິນຫຼາຍຢູ່ໄດ໋ ຄາບ 100 ບາດ. ເຂົ້າກະຈານ 40 45 ແລ້ວກະມີນ້ຳ. ຫຼັງຈາກນັ້ນເຮົາຊິມາຂຶ້ນຫ້ອງກະ ປະມານ ບາງເທື່ອກໍຮອດ 100 ບາງເທື່ອກໍບໍ່ຮອດ ກໍຊື້ຂະໜົມ ຊື້ນ້ຳ. ໂອເຄ ແລ້ວບັດນີ້ຍ້ອນໄປຕອນຊ່ວງທີ່ໄປທ່ຽວກຸງເທບ ໄປຫຼິ້ນກຸງເທບເນາະ ຕອນນັ້ນຮູ້ຈັກຫຍັງແດ່ທີ່ຢູ່ໃນກຸງເທບ? ຮູ້ວ່າກຸງເທບມີຫຍັງແດ່ບໍ່ຕອນນັ້ນ? ກຸງເທບ ຖາມວ່າຮູ້ຫຍັງບໍ່? ບໍ່ຮູ້ຫຍັງເລີຍ ຮູ້ແຕ່ວ່າພັດທະຍາ ແມ້ກະທັ່ງພັດທະຍາກໍຍັງບໍ່ຮູ້ວ່າມັນຢູ່ກຸງເທບ ຮູ້ແຕ່ວ່າພັດທະຍາ ແຕ່ບໍ່ຮູ້ວ່າມັນຢູ່ໃນ ຄິດວ່າມັນຢູ່ໃນກຸງເທບ ຄິດວ່າທະເລໜ້າຈະຢູ່ກຸງເທບແມ່ນບໍ່? ແມ່ນ. ແຕ່ວ່າເອົາຄວາມເປັນຈິງກໍຄືຕ້ອງໄດ້ຂີ່ລົດໄປອີກ ປະມານ ຕອນນັ້ນເຮົາໄປປະມານ ປະມານ 2 ຊົ່ວໂມງ. ຊົ່ວໂມງ ເກືອບ 2 ຊົ່ວໂມງຢູ່ໄປພັດທະຍາ. ທີ່ຈິງອ້າຍກໍຄິດໄດ້ ອ້າຍຄິດວ່າໄປກຸງເທບແລ້ວທະເລມັນຈະຢູ່ກຸງເທບ ຄິດວ່າພັດທະຍາຫັ້ນເປັນໜຶ່ງໃນເມືອງທີ່ຢູ່ກຸງເທບ ແລ້ວມັນມີນ້ຳທະເລ ແຕ່ຄວາມຈິງພັດທະຍາມັນກໍເປັນອີກຕື່ມເມືອງໜຶ່ງ ຄ້າຍໆເປັນເຂດເສດຖະກິດພິເສດ ຢູ່ທີ່ປະເທດໄທວ່າຊີ້ຊະເນາະ. ກໍບໍ່ຄິດເລີຍວ່າຊິໄປຮອດພຸ້ນ. ແຕ່ວ່າກໍຍັງບໍ່ທັນໄດ້ ໄດ້ລອງນັ່ງລົດໄຟແລ້ວບໍ່ເນາະ? BTS BTS ຕອນໄປຕອນນັ້ນ ຢູ່ໄທຍັງ ຈື່ໄດ້ບໍ່ວ່າຕອນໄປຕອນນັ້ນໄດ້ໄປທ່ຽວໃສແດ່? ໄປຮອດ ມີພັດທະຍາ ກໍແມ່ນພັດທະຍາ ມີ ແລ້ວກໍແມ່ນວັດ ວັດພະແກ້ວບໍ່? ວັດພະແກ້ວ ແຕ່ຕອນນັ້ນບໍ່ໄດ້ເຂົ້າເນາະ ໄດ້ຍ່າງ ຍ່າງອ້ອມ ຍ່າງອ້ອມວັດພະແກ້ວ ແລ້ວກໍໄປອະນຸສາວະລີ ເປັນ ເອີ້ນວ່າເປັນຊິງຊ້າສະຫວັນ. ຊິງຊ້າສະຫວັນກໍຍ່າງເລາະ ແລ້ວກໍຕະຫຼາດ ໄອ້ຫຍັງເກາະ ເຂົາເອີ້ນວ່າ ຂາຍດອກໄມ້ນະ ຕະຫຼາດນ້ຳ. ຕະຫຼາດນ້ຳ. ແລ້ວກໍມີອັນ ເຂົາເຈົ້າຂາຍດອກໄມ້ຫຼາຍ ໆ ບ່ອນລິຊາຖ່າຍ MV ເພງນະ ເຂົາເອີ້ນວ່າຫຍັງເກາະ ເຍົາວະລາດ. ເຍົາວະລາດ ເຍົາວະລາດ ໄດ້ໄປເຍົາວະລາດ ແລ້ວກໍເຍົາວະລາດ. ແລ້ວວັນນີ້ເລື່ອງອາຫານເດ ອາວອຍ ຄືວ່າໄປປະເທດໄທນີ້ມັກກິນອາຫານປະເພດໃດ? ອາຫານ ເຮົາບໍ່ລືມ ເຮົາກໍຈະພະຍາຍາມຫາກິນແບບທີ່ເຮົາເຄີຍກິນ ມັນຈະສະບາຍກວ່າ. ຫຼັກໆມັກກິນຫຍັງ? ເຂົ້າຂາໝູ. ກິນເຂົ້າຂາໝູ. ສ່ວນຫຼາຍ. ຮອງມາເດ? ຮອງມາກະເຂົ້າມັນໄກ່. ປະມານນີ້. ເຮົາເລີ່ມກິນແບບນີ້ແລ້ວ ເຮົາບໍ່ຢາກໄປຊອກໃຫ້ມັນເສຍເວລາ ມັນກໍເລີຍແບບ ບັດເວລາມັນຟ້າວແລ້ວ ເຮົາກໍສັ່ງແບບອັນນີ້ໃຫ້ມັນກິນງ່າຍໆ ແລ້ວໆໄປແລ້ວກໍແລ້ວ. ຄິດວ່າການໃຊ້ຊີວິດຢູ່ປະເທດໄທຕອນນັ້ນ ສຳລັບອາວອຍຄິດວ່າມັນຢູ່ໄດ້ ຫຼື ຢູ່ບໍ່ໄດ້ ຫຼືວ່າຮູ້ສຶກວ່າມັນມີຂໍ້ສະດວກຫຍຸ້ງຍາກອັນໃດບໍ່? ກະຢູ່ໃນຊ່ວງໜຶ່ງກະເລີ່ມຄິດແລ້ວວ່າ ຄິດຢູ່ວ່າເຮົາຊິຢູ່ໄດ້ຮອດຈົນມັນຮອດ 2 ເດືອນບໍ່ ແຕ່ຄັນ ແຕ່ຢູ່ໄປຢູ່ໄປກະຮູ້ສຶກວ່າ ກະເລີ່ມປັບໂຕເຂົ້າໄດ້ແລ້ວ ຮູ້ສຶກເຂົ້າເຖິງການໃຊ້ຊີວິດ ແລ້ວກະ ກະຢູ່ໄດ້ ຄັນຖ້າວ່າໄດ້ຢູ່ກະສາມາດປັບໂຕຢູ່ກັບມັນໄດ້. ໂອເຄ. ໄປຢູ່ຫັ້ນ ຂີ່ລົດຈັກ ຂີ່ລົດຈັກເຂົາເຈົ້າ ເປັນໃດ ຫຼົງ ຫຼົງເລນ. ອັນຕອນຂີ່ອອກມະຫາໄລຫັ້ນ ຊ່ວງນັ້ນບໍ່ມີລົດ ບໍ່ມີລົດທ່ຽວ ແລ້ວຫຼົງໄປຂີ່ເບື້ອງຂວາ ແລ້ວຈົນເຫັນລົດມາ ຈົນເຫັນລົດມາ ແລ້ວຈຶ່ງຄິດອອກວ່າ ຕົກໃຈໄປນະ. ອ້າວ ເຮົາຂີ່ຢູ່ເບື້ອງຂວາ ເອີຍ ເຮົາຢູ່ໄທເດ້ ເຮົາຕ້ອງຂີ່ເບື້ອງຊ້າຍເດ້ ຈັ່ງກັບມາເລນເບື້ອງຊ້າຍ. ກໍມັນກໍຫຼົງໆໜ້ອຍໜຶ່ງ. ໂອເຄ ຄຳຖາມສຸດທ້າຍ ສິ່ງທີ່ເຮັດໃຫ້ປະທັບໃຈຢູ່ທີ່ປະເທດໄທ ຄິດວ່າມີຫຍັງແດ່ສຳລັບເຮົາ? ປະທັບໃຈກະແມ່ນຄົນ ແມ່ນ ຜູ້ຄົນ ຫຼັກໆກະແມ່ນຜູ້ຄົນທີ່ເຂົາເຈົ້າກະບໍ່ໄດ້ ອັດທະຍາໄສດີ ເຂົາເຈົ້າເປັນຄົນອັດທະຍາໄສດີ ທີ່ເຮົາມີຫຍັງຕ້ອງການຄວາມຊ່ວຍເຫຼືອ ເຂົາເຈົ້າກະຊ່ວຍ ກະຊັບພອດ ພາເຮົາໄປນັ້ນໄປນີ້ ໄປຊື້ເຄື່ອງຊື້ຂອງໃຊ້ໃນຊີວິດປະຈຳວັນເຮົາ ຄື ເຂົາເຈົ້າກະຊ່ວຍ. ຄືອັນເວລາທີ່ເຂົາເຈົ້າຮູ້ສຶກ ເຂົາເຈົ້າຮູ້ວ່າເຮົາມາຈາກປະເທດລາວນີ້ ຕາມອາວອຍເບິ່ງປະຕິກິລິຍາທີ່ເຂົາເຈົ້າມີຕໍ່ເຮົາ ເຂົາເຈົ້າຮູ້ສຶກແນວໃດ? ເຂົາເຈົ້າແຮງຢາກຮູ້ຈັກ ແຮງຢາກສື່ສານກັບເຮົາ ຢາກແລກປ່ຽນວັດທະນະທຳຂອງກັນແລະກັນ. ໃຊ່ ສ່ວນຫຼາຍ. ໂອເຄ ນອກຈາກຜູ້ຄົນແລ້ວມີຫຍັງຕື່ມບໍ່? ກະສະຖານທີ່ ສະຖານທີ່ ວັດວາອາຮາມກະຈະເປັນເອກະລັກທີ່ແຕກຕ່າງກັບບ້ານເຮົາ ແຕ່ກະງາມໄປອີກແບບໜຶ່ງ. ໂອເຄ ທ້າຍນີ້ມີຫຍັງຈະເຊີນຊວນພີ່ນ້ອງຄົນໄທ ຫຼືວ່າຄົນໄທທີ່ຕິດຕາມເບິ່ງນີ້ໃຫ້ມາທ່ຽວລາວ? ສຳລັບຄົນທີ່ເບິ່ງຄລິບນີ້ຢູ່ເນາະ ກະຢາກເຊີນຊວນໃຫ້ ຖ້າສຳລັບໃຜທີ່ບໍ່ເຄີຍມາຫຼວງພະບາງ ກະຢາກໃຫ້ລອງມາຈັກຄັ້ງໜຶ່ງ ມາລອງສຳຜັດວ່າມັນມີຄວາມແຕກຕ່າງຈາກຈຸດທີ່ເຮົາຢູ່ໃນປັດຈຸບັນເປັນແນວໃດ. ມັນອາດຈະບໍ່ໄດ້ແຕກຕ່າງກັນຫຼາຍ ແຕ່ວ່າ ດ້ວຍວັດທະນະທຳມັນ ເຮົາຈະຮູ້ສຶກວ່າມັນແຕກຕ່າງກັນຫຼາຍ. ແຕກຕ່າງທີ່ຄືບໍ່ແຕກຕ່າງອະ. ງົງ. ເລີ່ມງົງ. ງົງກັບຕົວເອງ. ເລີ່ມງົງ. ໂອເຄ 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 ຂອບໃຈ ຂອບໃຈ. ຂອບໃຈ ຂອບໃຈ.